ສ່ວນງົວໂຕນີ້ກໍເຂົາເຈົ້າກໍຈະຂ້າເນາະ ເຊິ່ງວ່າໄປກິນເຂົ້າປ່າເລີຍມື້ນີ້. ນີ້ ສ່ວນໂຕນີ້ກໍຈະຊຳລະລຽບຮ້ອຍແລ້ວເນາະ. ສ່ວນຝັ່ງນີ້ກໍເຂົາເຈົ້າກິນສົ້ມໝາກຕອງເລີຍ. ສ່ວນຝັ່ງນີ້ກໍຍິ້ມເຫຼົ້າວ່າຊັ້ນເນາະ. ສຳລັບຜູ້ຍິ້ມເຫຼົ້າກໍຍິ້ມເປີຍໆເລີຍວ່າຊັ້ນເນາະ. ເອົ້າ ກາບສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີ ທີ່ມາຮັບຊົມວິດີໂອບ່າວທອງ. ຊຶ່ງຕອນນີ້ບ່າວທອງກຳລັງມຸ່ງໜ້າເຂົ້າສູ່ບ່ອນເຂົາຈຳຜີ ຜີປ່າສັກເນາະ ຊຶ່ງມີຮີດມີຄອງໃນໝູ່ບ້ານແຫ່ງໜຶ່ງ ເຂດຊົນນະບົດເນາະ ຊຶ່ງເຂດໝູ່ບ້ານບ່າວທອງເລີຍວ່າຊັ້ນ. ສ່ວນຕໍ່ໜ້ານີ້ກະກຳລັງຈະມຸ່ງເຂົ້າສູ່ບ່ອນເຂົາເຈົ້າຈຳຜີເລີຍວ່າຊັ້ນ. ສ່ວນມຸ່ງເສັ້ນທາງຂ້າງໜ້າກະຈະປະມານ 30-40 ແມັດນີ້ແຫຼະພີ່ນ້ອງເອີຍເນາະ ຈົນກວ່າວ່າຊິຮອດບ່ອນເປົ້າໝາຍທີ່ວ່າເຮົາກຳລັງມຸ່ງໜ້ານີ້. ສ່ວນເບື້ອງຊ້າຍນີ້ກະໜ້າຈະແມ່ນເຂົາເຈົ້າລໍຖ້າຄອບຄົວ ຫຼືວ່າລໍຖ້າໝູ່ເພື່ອນອີ່ຫຍັງຕ່າງໆນີ້ແຫຼະພີ່ນ້ອງເອີຍເນາະ. ສ່ວນເສັ້ນທາງມຸ່ງເຂົ້າສູ່ຜີປ່າສັກນີ້ກໍປະມານ 3-4 ຫຼັກນີ້ແຫຼະພີ່ນ້ອງເອີຍເນາະ. ສ່ວນຄົນທີ່ມາຮອດກ່ອນກໍເລີ່ມເອົາຟືນເອົາໄຟມາດັງຟືນດັງໄຟລໍຖ້າກ່ອນເນາະ ເພາະວ່າງົວກຳລັງມາຕາມຫຼັງ. ສ່ວນຕູ້ນີ້ກໍມາເປີດເພງເລີຍ ສຳລັບຜູ້ໃດທີ່ວ່າມັກມ່ວນສ່ວນຫົວກໍສາມາດເປີດເພງຟັງກັນເຂົ້າມາໄດ້ເລີຍ. ນີ້ສ່ວນຄົນກໍເລີ່ມມາຫຼາຍແລ້ວເນາະ. ນີ້ສ່ວນໝໍນີ້ກໍບໍ່ທຳມະດາ ຍິ້ມເປີຍໆເລີຍວ່າຊັ້ນເນາະ. ດີໃຈວ່າຊັ້ນເນາະ ດີໃຈຊິໄດ້ກິນຊອຍຈຸແລ້ວ. ນີ້ສ່ວນງົວກໍມາຮອດຈອດເຖິງແລ້ວເດີ ນີ້ເຫັນບໍ່? ສ່ວນຄົນກຳລັງເລີ່ມຫຼັ່ງໄຫຼພາກັນມາແລ້ວບັດນີ້. ສ່ວນງົວກໍງົວໂຕແມ່ເລີຍເດີ ເຫັນບໍ່? ໂອ້ຍ ເສຍດາຍເຮີ້ຍ ບັກໃຫຍ່ເລີຍ. ສ່ວນໝໍນີ້ກໍແອັກແດ່ເທ່ໆ ສ່ວນໝໍນີ້ກໍສອງເລີຍເດີ ເພາະວ່າເອົາມາຄົວແລ້ວກະແກງໄປນຳ. ສ່ວນຝັ່ງນີ້ກໍເຂົາເຈົ້າກິນສົ້ມໝາກຕອງເລີຍ. ດຽວບ່າວທອງຊິຊຸມຕົ້ນໝາກຕອງໃຫ້ເບິ່ງເລີຍເດີ. ນີ້ເຫັນບໍ່ນີ້? ໂອ້ ດົກຢູ່ໃດ໋ ຖືວ່າຫຼາຍພໍສົມຄວນ ມັນກຳລັງດົກເລີຍເນາະ. ດຽວຊິຊຸມໃຫ້ສູງໆເລີຍວ່າຊັ້ນ. ນີ້ໃຫ້ເບິ່ງເຕັມໆເລີຍ. ນີ້ເຫັນບໍ່? ໂອ້ ດົກພໍສົມຄວນ ເພາະວ່າມັນຫຼົ່ນເນາະ ເຂົາເຈົ້າບໍ່ໄດ້ຂຶ້ນຫຼົ່ນ. ສ່ວນຝັ່ງນີ້ກະເລີ່ມແຍກອອກຊິ້ນສ່ວນແລ້ວວ່າຊັ້ນເນາະ ອອກໄດ້ຂາໜຶ່ງແລ້ວ. ສ່ວນຄົນໃນຊ່ວງນີ້ກະເຂົາເຈົ້າມາບໍ່ຫຼາຍເນາະ ເພາະວ່າຄານຳວຽກເຮັດໄຮ່ໄຖການີ້ແຫຼະພີ່ນ້ອງເອີຍ. ສ່ວນນ້ຳນີ້ກະຕົ້ມລຽບຮ້ອຍແລ້ວເນາະ. ສ່ວນນ້ຳກຳລັງເດືອດ. ສ່ວນທາງນີ້ກະຍິ້ມເຫຼົ້າວ່າຊັ້ນເນາະ. ຍິ້ມເປີຍໆ ສອງເຖົ້ານີ້ກະ. ສ່ວນຄລິບນີ້ບ່າວທອງບໍ່ຣີວິວຕອນກິນເດີ ເພາະວ່າບ່າວທອງຄາວຽກນຳການຊຳລະອອກຊິ້ນສ່ວນ ແລ້ວກະເຮັດລາບເຮັດນອນເພຍອີ່ຫຍັງຕ່າງໆນີ້ແຫຼະ. ສ່ວນຂາມັນກະເຂົ້າເມືອກິນຢູ່ເຮືອນໃນບ້ານເນາະ. ສ່ວນບ່າວທອງກິນແລ້ວລຽບຮ້ອຍ ຕອນເມືອຂີ່ລົດໄຖກະເຊລຟີກ່ອນຈັກບາດສອງບາດເນາະ. ບ່າວທອງບໍ່ໄດ້ຖືລົດມາ ເພາະວ່າເອື້ອຍເອົາໄປວຽກເນາະ ກໍເລີຍຍ່າງເອົາ ກໍບໍ່ໄດ້ຍ່າງດອກພີ່ນ້ອງ ຂີ່ລົດໄຖນີ້ແຫຼະ. ໄດ້ກິນເຂົ້າບອກເລີຍບໍ່ແມ່ນງ່າຍ. ບ່າວທອງຊິພາເບິ່ງວິທີການປູກເຂົ້າຂອງທາງເຂດຊົນນະບົດ. ສ່ວນຄົນເຂົາເຈົ້າພາກັນຊອຍເອົາແຮງກັນປະມານ 4 ຫຼືວ່າ 50 ຄົນປະມານນີ້ເນາະ. ບອກເລີຍວ່າວິວບັນຍາກາດອະລັງການສວຍງາມ. ສ່ວນຕໍ່ໜ້ານີ້ກໍຈະເປັນຖ້ຳເນາະ ໜ້າຈະເປັນຂຸມບອມທີ່ເຂົາເຈົ້າຕີເສິກ ຫຼືວ່າສົງຄາມແຕ່ເກົ່າແຕ່ກີ້ເລີຍເນາະ. ດຽວບ່າວທອງຊິພາໄປເບິ່ງຂ້າງໃນເລີຍວ່າຊິເປັນແນວໃດນັ້ນ ກະລຸ້ນນຳກັນເລີຍເນາະ. ສ່ວນຂ້າງໃນກໍຈະເປັນປະມານນີ້ເລີຍເນາະ. ສ່ວນຂ້າງໆນີ້ກໍບໍ່ເລິກປານໃດເນາະ ເບື້ອງນີ້ເນາະ. ສ່ວນວ່າຕໍ່ໜ້ານີ້ກໍຈະເລິກແດ່ໜ້ອຍໜຶ່ງ ປະມານ 2 ແມັດນີ້ແຫຼະພີ່ນ້ອງເອີຍເນາະ. ໄປ ດຽວບ່າວທອງຊິພາໄປເບິ່ງນີ້ ເຂົາເຈົ້າສັກເຂົ້າອີກຄືເກົ່າວ່າຊັ້ນເນາະ. ສ່ວນບ່າວທອງນີ້ບອກເລີຍເປັນຄັ້ງແລກທີ່ບ່າວທອງມາສັກເຂົ້າເດີ ເພາະວ່າບ່າວທອງມາເອົາແຮງຊ່ອຍເຂົາເຈົ້າເນາະ. ຫຼັງຈາກທີ່ສັກແລ້ວລຽບຮ້ອຍສອງສາມຖ້ຽວ ກໍພາກັນພັກຜ່ອນກ່ອນ 10 ນາທີ ກໍຈະລຸຍຕໍ່ເລີຍວ່າຊັ້ນເນາະ. ສ່ວນຜູ້ຍິງນີ້ເຂົາເຈົ້າຫຼາຍຄົນກໍເຂົາເຈົ້າຄ່ອຍໄປຕາມກົ້ນເລີຍເນາະ. ເຫັນບໍ່? ສ່ວນຂ້ອຍນີ້ກໍບໍ່ໄດ້ແມ່ນງ່າຍເດີ. ຫຼັງຈາກທີ່ສັກແລ້ວລຽບຮ້ອຍກໍພັກຜ່ອນຕອນທ່ຽງເນາະ. ນີ້ເຫັນບໍ່? ພັກຜ່ອນຕອນທ່ຽງກໍຈະປະມານນີ້. ພາກັນນັ່ງກິນເຂົ້າວ່າຊັ້ນເນາະ. ສຳລັບຜູ້ໃດທີ່ວ່າກິນແລ້ວລຽບຮ້ອຍກໍນັ່ງພາກັນເວົ້າພື້ນນີ້ແຫຼະ. ສ່ວນທາງນີ້ກະຈຸຜູ້ຊາຍເນາະ ພາກັນໄປນັ່ງບ່ອນເຢັນວ່າຊັ້ນເນາະ. ສ່ວນບ່ອນນີ້ກະວ່າບັນຍາກາດກະຊິເຢັນແດ່ໜ້ອຍໜຶ່ງ ມີຕູບເກົ່າເຂົາເຈົ້າເຄີຍພັກຢູ່ນີ້ເນາະ. ສ່ວນທາງນີ້ກະຈະນອນອາກລາກແບບນີ້ເລີຍ. ຫຼັງຈາກນັ້ນກໍອອກໄປສັກຕໍ່ອີກລອບສອງເນາະ ຕອນບ່າຍເລີຍວ່າຊັ້ນ ຈົນຮອດ 3-4 ໂມງຈັ່ງເມືອເລີຍ. ບອກເລີຍວ່າຄົນນີ້ໂຄດຫຼາຍເລີຍເນາະ ປະມານ 40-50 ຄົນເລີຍ. ສ່ວນແລ້ວລຽບຮ້ອຍກໍພາກັນທະຍອຍຂຶ້ນເມືອເລີຍພີ່ນ້ອງເອີຍເນາະ. ກ່ອນຊິເມືອນີ້ກໍບໍ່ໄດ້ແມ່ນງ່າຍໃດ໋ ຕ້ອງແລ່ນຂຶ້ນພູ ບໍ່ໄດ້ແມ່ນງ່າຍ ປະມານ 200 ແມັດພຸ້ນເນາະ. ເພາະວ່າໄຮ່ນີ້ປະມານ 2 ເຮັກຕາເລີຍເດີ. ສ່ວນເຂົາເຈົ້າທະຍອຍພາກັນເມືອເນາະ. ສ່ວນຊຸມນີ້ກໍເຂົາເຈົ້າຈະເມືອທາງນີ້ເລີຍນີ້ບໍ່ ປະມານສາມ ສີ່ ຫ້າຄົນປະມານນີ້ແຫຼະ. ເຂົາເຈົ້າໜ້າຈະແລ່ນຂຶ້ນພູນີ້ຈົນຮອດທ່ຽງນີ້ ແລ້ວກໍກັບໄປທາງນັ້ນເລີຍເນາະ. ບໍ່ໄດ້ແມ່ນງ່າຍ. ສ່ວນບ່າວທອງກໍຍ່າງເລາະຂຶ້ນເລີຍ. ຄວາມເມື່ອຍນີ້ບອກເລີຍວ່າອະລັງການສຸດຍອດເລີຍ ເຫັນບໍ່ນີ້? ໂອ້ ເຂົາເຈົ້າເຄີຍຂຶ້ນກໍຈະບໍ່ເມື່ອຍເນາະ. ສ່ວນບ່າວທອງກໍມາຄັ້ງແລກຂຶ້ນພູ ໂອ້ຍ ບອກເລີຍວ່າເມື່ອຍ ໂຄດເມື່ອຍເລີຍ. ອ້າວ ຈົບຄລິບພຽງເທົ່ານີ້ ຂໍຂອບໃຈເດີທີ່ຮັບຊົມ.